ໃສ່ບ່ວງກໍເບັດແລ້ວໄວ້ແລ້ວພີ່ນ້ອງ. ຝົນກໍຫ້ວຍລົງແລ້ວ ແຕ່ວ່າຍັງຕົກຢູ່. ຫຼົ່ນຄັນເບັດພີ່ນ້ອງ ບໍ່ໃຫ້ມອດກິນ. ຄວາມສູງຄວາມຍາວກໍແລ້ວແຕ່ເຮົາມັກ ຢາກໄດ້ສາຍຍາວສ່ຳໃດກໍເອົາເລີຍ ໄດ້ສ່ຳນີ້ ມັນຈັ່ງບໍ່ໄດ້ຜ່າ ຫຼືວ່າຈັ່ງບໍ່ໄດ້ມັດເສຍເວລາ. ເຮົາເຮັດມັນກໍຊິໄວ. ເຮົາກໍເອົາມາເກາະໃສ່ຫວ່າງເຮົາເຮັດແລ້ວແບບນີ້ແຫຼະ. ເກາະແບບນີ້ແລ້ວ. ແຕ່ເກົ່າປີກາຍນີ້ບໍ່ເກັ່ງເຮັດ ເຮັດຄັນໂກງໆ ປີລາວແຖວນີ້ມັນອ່ອນ. ໂດຍ ສະຫວັດດີ ສະບາຍດີເດີພີ່ນ້ອງເດີ. ວ່າເປີດພາບມາມື້ນີ້ກະສາຍເຕີບໄປໄດ້ພີ່ນ້ອງເອີຍ ແຕ່ຝົນຍັງຕົກລິນຢູ່ ອອກໄປໃສບໍ່ໄດ້ເລີຍ. ຝົນຕົກຕັ້ງແຕ່ທັນໄດ້ແຈ້ງຈົນເຊົ້າປານນີ້ 9 ໂມງ 10 ໂມງແລ້ວຍັງບໍ່ເຊົາຢູ່. ຝົນຕົກລິນພີ່ນ້ອງ ບັນຍາກາດຍາມເຊົ້າໆ ເພິ່ນພາກັນຫຼົກຫຍ້າສວນຂ້າງໆ ລາວກັ້ງຄັນຈ້ອງຫຼົກຫັ້ນນະ ແປນໄປເລີຍ ເອົາເງົາກ້ວຍ. ພໍດີໄປໃສບໍ່ໄດ້ ນັ່ງລາວຄັນເບັດພີ່ນ້ອງເອີຍ. ຫຼັງຈາກທີ່ວ່າຄັນເບັດບໍ່ເກັ່ງຖືກລັກໄປຈົນເບິດເລີຍ ກໍເລີຍບໍ່ມີເບັດໃສ່ ເຫຼືອດ້າມຫຼັງສອງຫຼັງ ກໍເລີຍຖິ້ມເລີຍ ເຮັດເອົາໃໝ່. ລາວຄັນຊື່ເອົາເລີຍ ບາດນີ້ມັນຈັ່ງໄວ ລາວຄັນແຂງໆເອົາ ບໍ່ໄດ້ກົງບໍ່ໄດ້ຫຍັງ ລາວເອົາ. ພໍດີມີໄມ້ສຳໄພ ໄມ້ໄທບ້ານ ຢູ່ຂ້າງໆເຮືອນແຫຼະ ແໜງມັນຫັກລົງ ມັນກໍຍັງອ່ອນໆດອກ ຫາກເອົາມາລາວເຮັດ ເພາະວ່າບໍ່ມີໄມ້ ກໍເລີຍເອົາເລີຍ. ກຳລັງລາວໄດ້ຫຼາຍຫຼັງເຕີບແລ້ວ ຫຼັງກະໂຕເກົ່າແລ້ວກໍມີ. ໂອ້ ເບັດໂຕເຮັດແລ້ວ ແລ້ວກໍມີ ແລ້ວແມ່ນລາວຕື່ມນີ້ ລາວແລ້ວ 10 ຫຼັງນະ 10 ປາຍຫຼັງ ມີແຕ່ຊິເອົາໄປລົນໄຟບາດນີ້. ລາວເດັດໄມ້ກໍບໍ່ໄດ້ແຂງປານໃດດອກ ໄມ້ອ່ອນໆນ້ອຍໆເດ້ ຍັງອ່ອນໆຢູ່ ເອົາ ເພາະວ່າບໍ່ມີໄມ້. ມັນກໍຊິເປັນຄັນສະໄຕແບບນີ້ ເຮົາມາລາວນີ້ ມີແຕ່ຊິເອົາໄປລົນໄຟ ເອົາ ກໍເອົາໂຕນີ້ແຫຼະ ທີ່ເລື່ອຍເກົ່າມັນນີ້ແຫຼະ ໄປລົນໄຟ ມັນຈັ່ງເຮັດໃຫ້ມອດບໍ່ກິນ. ຊິໄປລົນຢູ່ເຕົາໄຟ ຢູ່ເຮືອນໄຟພຸ້ນແຫຼະ ເພາະວ່າບໍ່ມີບ່ອນຈູດເດ້ ຝົນຕົກລິນພີ່ນ້ອງ. ໂພດຝົນຍັງບໍ່ເຊົາ ໄປລົນໄຟໄວ້ກ່ອນ ຈັ່ງມາເຮັດອັນເກາະເບັດ. ລົນຄັນເບັດພີ່ນ້ອງ ບໍ່ໃຫ້ມອດກິນ. ຈັກຊິຢູ່ໄດ້ສ່ຳໃດແຫຼະ ເພາະວ່າໄມ້ມັນອ່ອນເກີນ ມັນບໍ່ມີໄມ້ ມັນອຶດໄມ້. ເອົາໄມ້ອ່ອນໆມາເຮັດຄັນເບັດກໍໄດ້ ລົນໄຟໄວ້. ຝົນຕົກໄປທາງໃດບໍ່ໄດ້ພີ່ນ້ອງເອີຍ. ພໍດີເບິດ. ລາວໃໝ່. ເຮົາລົນໄຟມັນກະບໍ່ປ່ຽນສີປານໃດດອກ ເພາະວ່າມັນເປັນໄມ້ໃໝ່ໆແດ່ ໄມ້ອ່ອນໆນຳ. ຖ້າເປັນໄມ້ແກ່ໆ ມັນກະຊິປ່ຽນເປັນສີຢາກອອກດຳໆ ແລະມອດຊິບໍ່ກິນແບບນັ້ນ. ແຕ່ວ່າອັນນີ້ມັນກະຊ່ອຍໄດ້ນຳໃດນຳໜຶ່ງ ດີກວ່າບໍ່ລົນ. ເພາະມັນບໍ່ມີໄມ້ເຮັດ. ຖ້າໄມ້ສຳໄພນະ ມັນດອກໄວ ມັນຫັກໄວ. ອັນນີ້ເປັນໄມ້ໄທບ້ານ ໄມ້ພໍ່ບ້ານ ມັນກະຊິທົນກວ່າ. ລົນມາແລ້ວບາດນີ້ ມາເຮັດທາງໜ້າເຮືອນຄືເກົ່າພີ້ແຫຼະ. ມັນກໍຊິຢາກນອງໆແດ່ເດີພີ່ນ້ອງເດີ ເພາະວ່າສຽງຝົນ ເວລາເຂົ້າໄປນັ່ງຢູ່ພື້ນຫຼັງຄານີ້ແຮງນອງ. ໝາກຫຸ່ງກໍງາມ ຝົນຕົກຮຳ ບໍ່ໄດ້ຫົດນ້ຳຫົດຫຍັງ. ຕົ້ນນັ້ນກໍດົກເປັນດົກເລີຍ ສອງສາມຕົ້ນຕໍ່ໜ້າເຮືອນກຳລັງເປັນ. ຖ້າມີປານ້ອຍມາເຮັດສົ້ມພີ່ນ້ອງ ແຊບເດ້ ເຮັດສົ້ມໃສ່ມະເຂືອ ສຸກເບິດລະ. ຝົນຕົກລິນ. ມື້ວານນີ້ພາກັນຖາງໃບໄຜ່ ຕັດລຳໄຜ່ອອກຈາກກໍ ມັນໜາໂພດ. ມັນຫ້ວຍໆນັ້ນນະພີ່ນ້ອງ ນີ້ຈັ່ງບ່າວເກັ່ງຍັງມາເປີດຄລິບ ນັ້ນແຫຼະ ເປີດຄລິບກໍບໍ່ໄດ້ ມັນນອງໂພດ. ເບິ່ງສວນເພິ່ນທາງນັ້ນ ເອົາມາແປນຄັກແທ້ ລາວກ້າງຄັນຈ້ອງໄດ໋ ລາວກ້າງຄັນຈ້ອງ ສອງຜົວເມຍເພິ່ນ ເພິ່ນຫຼົກອອກຈົນແປນ ແຖວເຫງົ້າກ້ວຍຈົນບໍ່ຍັງ ເພາະວ່າເພິ່ນປູກຫວ່ານ ຫວ່ານຫົວຜັກບົວບໍ່ ຫຼືຫົວຫຍັງ ຫົວແດງໆນັ້ນນະ ມັນຈອດ. ໄປຫາແຫຍກແນວເກາະເບັດ ແຫຍກໝາກເບັດກ່ອນນະ ບາດນີ້ພີ່ນ້ອງ ມາເຫັນເລີຍ ໄດ້ເຫັນແລ້ວລະສີ່ຫຼັງ ເມື່ອກີ້ນີ້ ຊິໃຫ້ເບິ່ງ ເຮັດອັນເກາະໝາກເບັດໃສ່ ເວລາດຶງມາແຕ່ປາຍຄັນ ເຮັດແບບງ່າຍໆເລີຍພີ່ນ້ອງນີ້ ເດ້ ເອົາລວດເຮັດເອົາ ຊິເປັນລວດ ບ່າວເກັ່ງເຮັດດັກໜູແຕ່ກ່ອນແຫຼະ ຕັດເອົາມາໃສ່ ບໍ່ໄດ້ໃສ່ໜູ ແລ້ວກໍເອົາມາເຮັດເບັດບັດນີ້. ປົກກະຕິບາງຄົນເຂົາກະຊິຜ່ານີ້ ແລ້ວກະມາຜ່າ ແລ້ວເຮົາກະຜ່າເຄິ່ງນີ້ ເຮັດເປັນບ່ວງສາຍເບັດປ້ອນເຂົ້າມາໃຫ້ມັນເກາະກໍໄດ້. ບາງຄົນກໍມັດເອົາສອງບ່ອນ ເອົາສາຍເບັດມັດ ແຕ່ບ່າວເກັ່ງນີ້ພ້າວພີ່ນ້ອງ ພ້າວໃສ່ ເຮັດເອົາແບບງ່າຍໆ ລວດມັດເອົາເລີຍ ແບບນີ້ເລີຍ. ໄປ ມາເບິ່ງວິທີເຮັດນະພີ່ນ້ອງ ເຮົາກະກະເອົາຫັ້ນແຫຼະ. ນີ້ ຄວາມຍາວຂອງລວດກະຊິປະມານນີ້ ເອົາໄປ ປະມານນີ້ ເຮົາກະຕັດເອົາເລີຍ ເພາະມັນໄດ້ເກາະຊື່ດອກ ບໍ່ໄດ້ຫາງາມປານໃດກໍໄດ້ ແຕ່ເກົ່າແຮງເອົາໄມ້ ປາຍໄມ້ສັງໄພ ແໜງໄມ້ສັງໄພບໍ່ເຮັດ ຕົວຢາກເຂົ້າມັນເລີຍ ມີຕັດກໍໄດ້ ກໍຫັກເອົາ ແບບນີ້ ເຮົາກໍມາຫັກເຂົ້າ ເອົາໄປໄວ້ຊະກ່ອນ ເອົາແບບງ່າຍໆເລີຍນະ ເດີ ເອົາເປັນແບບນີ້ ຄວາມສູງຄວາມຍາວກໍແລ້ວແຕ່ເຮົາມັກ ຢາກໄດ້ສາຍຍາວສ່ຳໃດກໍເອົາເລີຍ. ແລ້ວມາເກັ່ງມັດໃຫ້ເບິ່ງກ່ອນຈັກຫຼັງໜຶ່ງ. ນີ້ ໃສ່ຄີມ ຄີມບິດເອົາໃຫ້ມັນແໜ້ນ. ນີ້ ດ້າມໃດດ້າມໜຶ່ງກໍໄດ້ລະ ເພາະວ່າເບັດຊື່ໆ ມັນບໍ່ແຮງປານນັ້ນດອກ ມັນເກາະຢູ່ແລ້ວກໍພໍ ແລ້ວກໍມາບິດທາງໜ້າບັດນີ້ ໃຫ້ມັນແໜ້ນ. ແລ້ວ ບິດຫຼາຍບໍ່ໄດ້ ມັນຊິຂາດເດ້. ມັນກໍຈົ່ງໄວ້ເປັນບ່ວງເປັນຮູໄວ້ໃຫ້ເຮົາເກາະ. ສ່ຳນີ້ກໍດຶງບໍ່ຕີງແລ້ວນີ້ ຮູດບໍ່ຕີງດອກ. ໄດ້ສ່ຳນີ້ ມັນຈັ່ງບໍ່ໄດ້ຜ່າ ຫຼືວ່າຈັ່ງບໍ່ໄດ້ມັດເສຍເວລາ. ເຮົາເຮັດມັນກໍຊິໄວ ເຮົາເຮັດແນວນີ້ ພໍໄດ້ເກາະ ໄດ້ໄປຫ້າຫຼັງລະ ຫ້າຫຼັງຮຽບຮ້ອຍ. ລວດແຫ້ວໜູບໍ່ເກັ່ງ ສີນອງໆ ໜອງຄາຍເດີພີ່ນ້ອງເດີ ນອງແຮງອີ່ຫຼີ. ຈັ່ງໃດກໍອົດຟັງເອົາເດີພີ່ນ້ອງ. ດຽວຕັດກ່ອນ. ຄືເກົ່າຫັ້ນແຫຼະ ມັນຈັ່ງໄວ. ເປັນວິທີການທີ່ໄວກວ່າໝູ່ທີ່ສຸດ. ຝົນຕົກ ໄປໃສບໍ່ໄດ້ ເຮັດວຽກຢູ່ເຮືອນ ຊ່ວງວ່າງນະ ຖືວ່າວ່າງແລ້ວ ຝົນຕົກເຮັດຫຍັງບໍ່ໄດ້ ຫາຫຍັງບໍ່ໄດ້ ຢຸດກ່ອນ ຄັນແຕ່ໄດ້ຄີມຢູ່ບໍ່ລົດ ຄີມໃນບໍ່ລົດຈັກເພິ່ນແຖມມາ. ເນາະ ກໍມີໂຕແລ້ວນັ້ນແຫຼະ ອັນເດີ ອັນນີ້ເປັນເບັດທາງສື່ພີ່ນ້ອງ ເບັດທາງ ຄັນ ທາງຜົວເອື້ອຍສາເພິ່ນເປັນຄົນເຫຼົາ ແລະ ເພິ່ນບໍ່ມີເວລາແຍກໝາກນະ ເພິ່ນໃຫ້ບ່າວເກັ່ງມາແຍກໝາກ ເພິ່ນເກັບມາໃສ່ເດ້ ບໍ່ໄດ້ປົງເດ້ພີ່ນ້ອງ ບໍ່ໄດ້ປົງ ຄັນແຂງເລີຍ ເອົາແບບນີ້ເລີຍ ອາໄສແບບຍາມໃສ່ເບັດກົບ ເຮົາກໍເອົາໃສ່ເບັດກົບເລີຍ ສະບາຍ. ສາຍນີ້ກະຈາກສາຍຢາງແຕ່ເກົ່າ ດຽວນີ້ປ່ຽນມາເປັນສາຍ PE ພີ່ນ້ອງ ເປັນທົນ ກັດບໍ່ຂາດ ນີ້ ຊິເປັນປະມານນີ້. ດຽວບ່າວເກັ່ງຊິແຍກໃຫ້ເບິ່ງນຳ ຊິແຍກນຳ. ອັນນີ້ເພິ່ນບາກຄັກ ອັນນີ້ເພິ່ນບ່າວເກັ່ງຜ່າຫົວເອົາເລີຍ ຕາຍຫຼັງລະ ແຕ່ຕຽມໃສ່ແລ້ວ ຕົວນີ້ກໍໄດ້ ເອົາແລ້ວຕົວນີ້ກ່ອນ. ແມ່ນ ແມ່ນກວ່າເຮົາມັກນະ. ແລ້ວ ມາ ເອົາກ້ອງມາໃກ້ຜູ້ເຈົ້າແດ່ພີ່ນ້ອງເອີຍ ເພາະວ່າມັນນອງຝົນ. ບ່າວເກັ່ງຊິແຍກໃຫ້ເບິ່ງຈັກບາດສອງບາດເດ້ ເບັດກໍໄດ້ ບໍ່ຮູ້ວ່າເປັນເບີຫຍັງ ເພາະວ່າມັນບໍ່ມີແລ້ວ ຖືກຈີກໄປແລ້ວ. ເບັດບ່າວເກັ່ງຊື້ປະໄວ້ ນີ້ສາຍກໍໄດ້ ຊິໃຊ້ສາຍ PE ດຽວຊິແຍກໃຫ້ເບິ່ງ. ວິທີແຍກກໍຊິປະມານນີ້ພີ່ນ້ອງ ເຮົາຊິ ແຕ່ລະຄົນກໍແຍກບໍ່ຄືກັນ ແລ້ວແຕ່ຜູ້ຖະໜັດ ຖະໜັດໃຜຖະໜັດມັນ. ເຮົາຊິເອົາເປັນບ່ວງອັນນີ້ ມາເຫັນອັນນີ້ ເຮັດເປັນວົງກົມ ເພາະວ່າເບັດມັນມີຂໍຢູ່ແລ້ວ ວົງກົມແບບນີ້ໄປກັນ ແລ້ວເອົາໝາກເບັດມາຄົງທີ່ນີ້. ສອນວິທີແຍກນຳພີ່ນ້ອງ ຖ້າໃຜບໍ່ເປັນກະເບິ່ງຕາມນີ້ແຫຼະ ຖ້າເປັນກະຜ່ານໄດ້ພີ່ນ້ອງເດ້. ແລ້ວເຮົາກະກ້ຽວ ເອົາມາຈັກສ່ຳນີ້ ເພາະວ່າບໍ່ໃຫ້ມັນເປືອງ ມາກ້ຽວປະມານສາມຮອບ ຫຼື ສີ່ຮອບ ສາມຮອບ ສີ່ຮອບກໍໄດ້ລະ. ບ່າວເກັ່ງຈົ່ງບໍ່ຍາວ ເພາະວ່າບໍ່ຢາກຕັດມັນ. ດຽວຊິເບິ່ງກ່ອນ ໃສ່ສາມຮອບ ສາມຮອບກໍຢູ່ລະ ສາຍ PE. ດຽວຊິດຶງໃຫ້ເບິ່ງເດ້ ກໍຢູ່ເລີຍບາດນີ້ ເພາະວ່າມັນເບັດບ່ວງ ກົ້ນມັນບ່ວງເດ້ ເດ້ ສ່ຳນີ້ກໍຢູ່ລະ ແໜ້ນລະ ສ່ຳນີ້ກໍໄດ້ນະ ດຶງບໍ່ຕີງສ່ຳນີ້ນະ. ໃສ່ຄັນໃຫ້ເບິ່ງກ່ອນ ນີ້ ເຮົາກໍເອົາມາເກາະໃສ່ຫວ່າງເຮົາເຮັດແລ້ວແບບນີ້ແຫຼະ. ເກາະແບບນີ້ ພໍດີທາງປາຍມັນບໍ່ເກັ່ງອັນບາກເອົາ ຊິປະມານນີ້ ນີ້ ຜູກກໍແລ້ວແຕ່ຖະໜັດພີ່ນ້ອງ ຜູກມັກໃຜມັກມັນ ກໍປະມານນີ້ແຫຼະ ເຮົາກໍມາຜູກໃສ່ ແລ້ວມັນກໍມາເປັນແບບນີ້ ກໍຖືວ່າພ້ອມໃສ່ເລີຍຕອນນີ້. ໃສ່ບ່ວງກໍເບັດແລ້ວໄປແລ້ວພີ່ນ້ອງ ຝົນກໍຫ້ວຍລົງແລ້ວ ແຕ່ວ່າຍັງຕົກຢູ່ ຕົກລິນ ມັນຈະແຍກໝາກໃສ່ບາດນີ້ ຫາກໍແຍກໄດ້ສາມຫຼັງ. ປາຍມັນນີ້ ຈົ່ງສັ້ນ ຈົ່ງຍາວກໍໄດ້ຢູ່ ແຕ່ວ່າບໍ່ໃຫ້ຍາວເກີນ ດ້າມ ເສັ້ນມັນໜ້າຈະໄດ້ຢູ່ ເພາະວ່າມັນອ່ອນ ມັນເປັນສາຍ PE ມັນອ່ອນ ມັນໄດ້. ຖ້າເປັນສາຍໄນລອນ ສາຍຢາງທຳມະດາແລ້ວບໍ່ໄດ້ ເພາະວ່າປາຊິກິນແລ້ວມັນຕື້ນ ມັນແຂງ. ແຕ່ອັນນີ້ມັນເປັນສາຍອ່ອນ ຕັດເຮົາກໍຕັດຍາວໆແດ່ ເພາະວ່າບໍ່ໄດ້ເຮັດຮ່ອງໃນຫົວມັນ ບາກເອົາເລີຍ. ກໍເພື່ອມັດຕ້ອງຍາວໆຈັກໜ້ອຍ ໄປກ່ຽວ ມັດແບບບໍ່ໃຫ້ແກ້ໄດ້ເລີຍ ເພື່ອໂຕມັນໃຫຍ່ໆກິນແລ້ວມັນຈະບໍ່ຫຼຸດ. ແລ້ວແຕ່ມັດກໍໄດ້ ອັນໃດກໍໄດ້ ຂໍພຽງມັນຢູ່. ແລ້ວ ແຕ່ເກົ່າປີກາຍນີ້ບໍ່ເກັ່ງເຮັດ ເຮັດຄັນກົງໆ ທີ່ລາວແຖວນີ້ມັນອ່ອນ ມັນກົງໆແບບນີ້. ແຕ່ປີນີ້ເຮັດຊື່ເລີຍ ເຮັດຊື່ເລີຍ ເພື່ອເບັດກົບພີ່ນ້ອງ. ຈັກໜ້ອຍ ຍາມຊິກ່ຽວເຂົ້າຈັກໜ້ອຍແຫຼະ ກົບມັນເລີ່ມກິນເຫຍື່ອ ເຮົາກໍໃສ່ເບັດກົບເລີຍ ຈັ່ງບໍ່ຍາກລາວ. ອັນດຽວໃສ່ເບັດສອງເລີຍ. ດີກວ່າເພິ່ນບໍ່ລັກໄປ ເຮົາກໍໄດ້ເບັດໃໝ່. ຖ້າເພິ່ນບໍ່ເອົາໄປກໍໃສ່ເບັດເກົ່ານັ້ນແຫຼະ ບໍ່ມີເວລາຊິມາຍາດເຮັດ. ແຕ່ອັນນີ້ພາຍຸຝົນຕົກ ກໍເລີຍໄດ້ເວລາຊະ ຍາດເວລາເຮັດໄປໃສບໍ່ໄດ້. ໄມ້ມັນກໍຊິອ່ອນແດ່ ເພາະວ່າໄມ້ຫາກໍເກີດ ຄືວ່າຊິຫັກລົງມາບໍ່ເກັ່ງເອົາ. ມີທຸກສີສາຍເບັດກໍໄດ້ ສີສົ້ມ ສີຂຽວ ມີເບິດ. ຖາມເພິ່ນກໍມີແຕ່ແບບນີ້ ຖາມເພິ່ນ ເພິ່ນເອົາມາໃນຮ້ານເພິ່ນ. ມັນຮອດບໍ່ຢາກມີຮ້ານຂາຍຊັ້ນນະພີ່ນ້ອງ ມີແຕ່ຮ້ານຂາຍເບັດ. ສີຂຽວກໍມີ ສີສົ້ມ ສີມ່ວງ ສີເຫຼືອງ ປົນກັນ. ປາຫຼິ້ນຫຼາຍປາ ມັນຕື່ນຕາຍລະ. ຢາກໃຫ້ໄດ້ໃສ່ ມີຕັດເອົາ. ແບບອີກຫຼັງ ເອົາໃຫ້ແລ້ວ ໃຫ້ໄດ້ໃສ່. ຝົນເລີ່ມເຊົາແລ້ວພີ່ນ້ອງ. ຄ່ຳ ປ້າ ທາງນີ້ກໍຝົນຫ້ຳຫຼາຍ ໜໍ່ໄມ້ເພິ່ນເກີດ. ໄມ້ເຕັມເລີຍ. ອັນນີ້ຊິເປັນຕົ້ນມັນ ແມ່ເຖົ້າເພິ່ນຈົ່ງໄວ້ ເພິ່ນເອົາໄປປູກທາງດິນ ທາງສວນລຸງພຸ້ນແຫຼະນີ້ ຈັກຕົ້ນໝາກຊະ ຊິຢູ່ໃນສວນຜັກ ບ່າວເກັ່ງປູກແຕ່ກີ້ຫັ້ນແຫຼະ. ຖ້າເບິ່ງໝາກມັນຢາກຮູ້ວ່າມັນຊິເປັນໝາກຫຍັງພີ່ນ້ອງ ຢູ່ໃນຂ້າງເຮືອນ. ຂຽວອຶມທຸມ ຝົນຕົກຫ້ຳໃສ່. ເອົາຊິຂອກ ເອົາຊິໄຄ ແຖວນີ້ກໍງາມໆ. ວ້າ ຜູ້ເຈົ້າເພິ່ນເມືອລະ ຈົນວ່າຝົນເຊົາເພິ່ນຈັ່ງຢາ ຫຼົກຫຍ້າແປນເຕີດເລີຍ. ເພິ່ນຫຼົກເອົາ ເພິ່ນເອົາມືດຶງເອົາເລີຍ. ເພິ່ນລົງແຕ່ເຊົ້າໆ ບ່າວເກັ່ງຕື່ນມາກໍເຫັນເລີຍ ກັ້ງຄັນຈ້ອງສອງຜົວເມຍ. ໂອ້ ຫົວສີໄຄກໍງາມໆ. ສຳລັບຄລິບນີ້ ບ່າວເກັ່ງກໍຊິຂໍໂຕຈົບຄລິບເດີພີ່ນ້ອງເດີ. ແຍກເບັດໃຫ້ມັນແລ້ວກ່ອນບັດນີ້ ແຍກແຕ່ຝົນຕົກຈົນວ່າຖ້າຝົນເຊົາພີ່ນ້ອງເອີຍ. ເຮັດໃຫ້ມັນແລ້ວ ຖ້າມັນໄດ້ໃສ່ ເພາະວ່າວ່າງມື້ນີ້ ຝົນຕົກໄປໃສບໍ່ໄດ້. ຖ້າເບິ່ງຕອນແລງໆພຸ້ນແຫຼະ ວ່າຊິໄດ້ໄປທາງໃດ. ໂດຍ ສຳລັບຄລິບນີ້ ບ່າວເກັ່ງຂໍກ່າວຄຳວ່າສະບາຍດີເດີ.